ມາພີ່ນ້ອງ ຮອດບ້ານນາຈານລຽບຮ້ອຍພີ່ນ້ອງ ສາວເຊີນນັ່ງ ນີ້ພີ່ນ້ອງ ຊຸດນັກຮຽນບ້ານນາຈານເດີພີ່ນ້ອງ ງາມ ໂອເຄ ເພິ່ນກະຈັດພິທີເນາະພີ່ນ້ອງເນາະ ຄືບ້ານແມ່ປ້າຫັ້ນລະພີ່ນ້ອງ. ແພງເນາະພີ່ນ້ອງເນາະ. ເຈົ້າ ເອົາ ອັນເດັ່ນດຶງພອນກັນລູກ ເຂົ້າໄປນັ່ງໂຕະ. ເຈົ້າ ຕໍ່ໄປມອບຂອງຂວັນເດັ່ນສອງ. ກະແພງ. ມາພີ່ນ້ອງ ມາບ້ານນາຈານເນາະພີ່ນ້ອງ ແມ່ປ້າຍັງບໍ່ໄດ້ຖ່າຍບ້ານເຈົ້າຂອງ ມື້ນີ້ມາກັບສາວພອນພີ່ນ້ອງ ມາເບິ່ງລູກນ້ອງນັກຮຽນເນາະພີ່ນ້ອງ ແມ່ປ້າຫາບໍ່ໄດ້ອີ່ສັງດອກພີ່ນ້ອງ ຫາມານຳສາວພອນ ມາເປັນໝູ່ເພິ່ນ ມາເບິ່ງແມ່ຄູອາຈານເພິ່ນກະຈັດພິທີແຈກຂະໜົມໃຫ້ລູກນັກຮຽນເນາະພີ່ນ້ອງເນາະ ຄືວັນທີ 1 ຂອງທຸກໆປີ ເພິ່ນກະຊິມີພິທີຈັດ ບໍ່ວ່າບ້ານໃດເນາະພີ່ນ້ອງ ກະຊິມີທຸກບ້ານ ແຕ່ວ່າມື້ນີ້ແມ່ປ້າໄດ້ມາກັບເພິ່ນ ບ້ານເພິ່ນເນາະພີ່ນ້ອງ ສາວພອນເພິ່ນຊວນແມ່ປ້າມາ ແມ່ປ້າກໍເລີຍມາ. ນີ້ພີ່ນ້ອງ ມີແຕ່ເປັນຄົນເປັນຕາໜ້າຮັກທັງນັ້ນ. ນີ້ພີ່ນ້ອງ ເປັນຕາແພງພີ່ນ້ອງ ຢາກໃຫ້ປ້າມີເງິນເດີພີ່ນ້ອງ ຢາກມີເງິນຄືເຂົາເຈົ້າເດ້ ຢາກມາແຈກໃຫ້ລູກຫຼານເນາະພີ່ນ້ອງ ແຕ່ປ້າຍັງບໍ່ມີນຳໝູ່ຈັກເທື່ອພີ່ນ້ອງເອີຍ. ເຫັນລູກຫຼານແລ້ວກໍຄິດເຫັນລູກຫຼານເຈົ້າຂອງພີ່ນ້ອງ ຢາກໃຫ້ມີກິນ ຢາກໄດ້ຂະໜົມມາໃຫ້ລູກໃຫ້ຫຼານໄດ້ກິນເດ້ພີ່ນ້ອງເອີຍ. ເບິ່ງພີ່ນ້ອງ ເປັນຕາແພງ ຜູ້ນີ້ເປັນຕາຊັງກັນທັງນັ້ນ ນັ່ງຂະມຸກຂະໝອກ ນັ່ງເປັນລະບຽບ. ນີ້ກະນາຍຄູອາຈານເພິ່ນກະເອົາຂະໜົມຢາຍໃຫ້ເນາະພີ່ນ້ອງເນາະ ຫຼານເຮົາເລີຍ ຜູ້ນັ່ງເປັນແຖວ. ນີ້ຄືໂຮງຮຽນບ້ານອາຈານເດີພີ່ນ້ອງເດີ ອັນນັກຮຽນອະນຸບານປະມານ ປ.1 ເນາະພີ່ນ້ອງ ສີ່ ຫ້າ. ໂອເຄພີ່ນ້ອງ ເພິ່ນກໍຊິຈັດພິທີປະມານນີ້ ແບບບ້ານໆເນາະພີ່ນ້ອງ. ເດ້ ມາກັບເຈ້ພອນພີ່ນ້ອງ ນີ້ເດ້ ເຈ້ພອນ. ແລ້ວ ຕໍ່ໄປຂໍຮຽນເຊີນທ່ານ ກໍມື້ນີ້ເນາະ ຈັນທະວົງ ຂຶ້ນມາໃຫ້ຄຳຄິດຄຳເຫັນ ຂໍຮຽນເຊີນ. ຕົ້ນໂພໃຫຍ່. ອັນເດັ່ນດຶງພອນກັນລູກ ເຂົ້າໄປນັ່ງໂຕະ. ເຈົ້າ ຕໍ່ໄປມອບຂອງຂວັນເດັ່ນສອງ. ເດ້ພີ່ນ້ອງ. ເຈົ້າ ຂໍຂອບໃຈ. ເອົາຄືນນ້ອງກັບພອນ ເປັນຂະໜົມເນາະພີ່ນ້ອງເນາະ. ເຈົ້າ ຖືວ່າແນວນັ້ນເນາະ ແມ່ນການເຄື່ອນໄຫວວຽກງານໃນ 1 ປີຜ່ານມາເນາະ ຖືວ່າ